ໜຶ່ງ ສອງ ສາມ ເບິ່ງກ້ອງ ໜຶ່ງ ສອງ ສາມ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຄລິບນີ້ຂໍພາທຸກຄົນມາຢືນຢູ່ເມືອງຕົ້ນເຜິ້ງ ຖ່າຍຄລິບຝັ່ງລາວ ແຕ່ວ່າຊູມໄປທາງພະມ້າເນາະ ຊາຍແດນລາວພະມ້າ. ຢູ່ຝັ່ງນີ້ເປັນທາງພະມ້າເນາະ ທາງປະເທດມຽນມານັ້ນເອງເນາະ. ມຽນມາເຂົ້າທາງໄຮ່ເນາະ. ນີ້ເປັນທາງຝັ່ງພີ່ນ້ອງເພື່ອນບ້ານກຳລັງຖາງໄຮ່ເນາະ ຈະກັ້ນແຄ່ແມ່ນ້ຳຂອງເນາະ ແມ່ນ້ຳຂອງຢູ່ຝັ່ງນີ້ທຸກຄົນເນາະ. ຄູອໍຖ່າຍຄລິບນີ້ໃນຊ່ວງເດືອນມີນາເນາະ ວັນທີ 19 ມີນາ ຫຼືວ່າເດືອນ 3 ນັ້ນເອງເນາະ. ນີ້ກໍຈະເປັນຝັ່ງລາວ ກໍຢືນຢູ່ຝັ່ງລາວແຄມທາງເນາະ. ທາງພຸ້ນຈະເປັນທາງຝັ່ງປະເທດເພື່ອນບ້ານ ປະເທດມຽນມາເນາະທຸກຄົນ ພຸ້ນ. ແລ້ວກໍກັ້ນແມ່ນ້ຳຂອງ ອັນນີ້ຈະເປັນແມ່ນ້ຳຂອງເນາະທຸກຄົນ. ກໍມາລີດເສື້ອກັບຫຼານສາວ ລູກຂອງປ້າ. ລີດເສື້ອກໍຕົກໃຈ ຈ່າຍລາຄາເສື້ອເນາະ ບໍ່ລີດກະໄດ້ມາແລ້ວເນາະ ໄກອີກ ລີດໜ້ອຍໜຶ່ງ ລາຄາ 100 ບາດທຸກຄົນ. ຢູ່ແຖວນີ້ເຂົາຈະ ຢູ່ເມືອງຕົ້ນເຜິ້ງເນາະ ແລ້ວກະເຂດບ້ານແຖວນີ້ເຂົາຈະຈ່າຍເປັນເງິນບາດ ສ່ວນໜ້ອຍສຸດເຂົາຈະຈ່າຍເງິນກີບເນາະ. ນີ້ມາລີດຢູ່ເຮືອນຫຼັງນີ້ ເຂົາເຈົ້າຕັດເຄື່ອງເນາະ ແລ້ວກະລີດແລ້ວກະພາກັນກັບເມືອແຕ່ງຕົວ ເຊິ່ງເປັນງານແຕ່ງພີ່ຊາຍເນາະ ຫຼືວ່າລູກຂອງປ້າເນາະ. ຄູອໍເປັນລູກກົກຂອງພໍ່ແມ່ ແຕ່ວ່າຄູອໍມີຍາດພີ່ນ້ອງຫຼາຍຄົນເນາະ ບໍ່ວ່າຈະຢູ່ຝັ່ງລາວຝັ່ງໄທເນາະ. ນີ້ເຮົາກໍບໍ່ໄດ້ຈ້າງຊ່າງແຕ່ງໜ້າຢູ່ບ່ອນອື່ນມາເນາະ ອັນນີ້ກະໃຫ້ນ້ອງສາວແຕ່ງໃຫ້ເອື້ອຍໃພ້ເນາະ ໂດຍທີ່ບໍ່ເສຍຄ່າ. ນີ້ກະຈະເປັນພິທີສູ່ຂວັນມັດແຂນ ນີ້ແມ່ນປ້າເນາະ ມັດແຂນໃຫ້ລູກຊາຍເພິ່ນ. ພິທີກໍຈະມີປະມານນີ້ ເຮັດງານນ້ອຍເນາະ ບໍ່ແມ່ນງານໃຫຍ່. ອັນນີ້ຍັງ ເຂົາເຈົ້າເຮັດງານນ້ອຍ ມັດແຂນ ແລ້ວກະບັດເຊີນກະບໍ່ຫຼາຍເນາະ ແລ້ວກະມີແຕ່ເຫຼົ່າຍາດຕິພີ່ນ້ອງມາຮ່ວມງານຫັ້ນນະທຸກຄົນ. ເພາະວ່າອ້າຍກະເຄີຍແຕ່ງງານມາແລ້ວຄັ້ງໜຶ່ງ ເອື້ອຍໃພ້ກະເຄີຍແຕ່ງງານມາແລ້ວຄັ້ງໜຶ່ງ. ຕ່າງຄົນກະຕ່າງມີລູກສາວລູກຊາຍ ເປັນສາວເປັນບ່າວໝົດແລ້ວເນາະ ແລ້ວກະມາພົບຮັກກັນອີກເນາະ ມາພົບຮັກຄັ້ງໃໝ່ວ່າຊັ້ນຊະ ແລ້ວກະເລີຍຈັດງານແຕ່ງເປັນເທື່ອທີສອງເນາະ ງານແຕ່ງນຳຜູ້ໃໝ່ວ່າຊັ້ນຊະເນາະ. ອັນນີ້ກະເປັນນ້ອງຊາຍ ຫຼືວ່າຫຼານນັ້ນເອງເນາະ ມີແຕ່ຍາດຕິພີ່ນ້ອງມາງານ. ແລ້ວກະນີ້ກະພໍ່ກະມັດແຂນໃຫ້ອ້າຍເພິ່ນ ເພິ່ນກະຍິ້ມເປີຍໆ ເພິ່ນໄດ້ພັນລະຍາໃໝ່ເນາະ. ລູກສາວກະບໍ່ໄດ້ມາເນາະ ລູກສາວຂອງອ້າຍ. ຄູອໍກະມາງານແຕ່ງອ້າຍ ງານແຕ່ງຄັ້ງແລກຂອງອ້າຍ ຄູອໍກະບໍ່ໄດ້ມາເນາະ ຄັ້ງທີສອງກະໄດ້ມາຖ່າຍຮູບນຳອ້າຍ. ພວກເຮົາເປັນຍາດພີ່ນ້ອງກັນເນາະ ເຖິງວ່າຊິໄກປານໃດ ຖ້າບໍ່ຈຳເປັນແທ້ໆນີ້ ຈຳເປັນ ບາງເທື່ອຈຳເປັນກໍຕ້ອງໄດ້ໄປຫັ້ນນະເນາະ ເພາະວ່າເຮົາບໍ່ປະບໍ່ຖິ້ມກັນ. ຈັດງານ ງານແຕ່ງ ບໍ່ວ່າຈະງານໃຫຍ່ງານນ້ອຍເນາະ ເຮົາຊ່ວຍກັນເນາະ ຢູ່ຝັ່ງລາວຈະຊ່ວຍກັນ ມີການຊ່ວຍເຫຼືອກັນ ແບບມາຊ່ວຍວຽກຫັ້ນນະເນາະ. ນີ້ກໍພາລິງລິງ ລິງລິງກໍມານຳຄູອໍເນາະ ກັບພໍ່ຄູອໍກໍມາ ແມ່ກໍມາ ແລ້ວກໍລຸງປ້ານ້າອາ ແລ້ວກໍຍາດທາງໃດກໍມາເນາະ. ຢູ່ໄກ ຢູ່ເມືອງຕົ້ນເຜິ້ງ ຄູອໍຢູ່ເມືອງຫ້ວຍຊາຍ ແລ້ວກໍຍາດພີ່ນ້ອງ ຫຼານເອົາລົດມາຮັບ ແລ້ວກໍນ້ອງຊາຍກໍມາສົ່ງເນາະ ເພາະວ່າຄູອໍເອງກໍບໍ່ມີລົດ. ນີ້ກໍຈະເປັນງານເຂົາ ຫຼັງຈາກມັດແຂນແລ້ວເນາະ ສູ່ຂວັນ ທຳພິທີສູ່ຂວັນມັດແຂນແລ້ວ ແລ້ວກະມາຢືນຖ້າຮັບແຂກແບບນີ້ເນາະ. ຖ້າວ່າແຕ່ງງານ ຖ້າຄູອໍແຕ່ງງານເນາະ ອັນນີ້ກໍເວົ້າໄປກ່ອນ. ສົມມຸດຄູອໍແຕ່ງງານໃນອະນາຄົດເນາະ ກໍຈະປະມານນີ້ ຫຼືວ່າຖ້າວ່າມີເງິນກໍຈັດໃຫຍ່ກວ່ານີ້ເນາະ. ອ້າຍເພິ່ນ ປ້າເພິ່ນກໍຈັດງານດອງເນາະ. ອັນນີ້ເຮົາເອີ້ນວ່າງານດອງ ແຕ່ວ່າເປັນງານດອງນ້ອຍໆເນາະ ບໍ່ແມ່ນງານດອງໃຫຍ່ເພິ່ນວ່າ. ແລ້ວກະແຂກຄົນກະຍັງບໍ່ມາຫຼາຍເທື່ອ ຄູອໍກະມາຖ່າຍຮູບໄວ້ເປັນທີ່ລະລຶກເນາະ ເພາະວ່າປ້າກະບອກ ການຖ່າຍຮູບ ຖ່າຍຄລິບກະຍົກໃຫ້ຫຼານເດີ ໃຫ້ຫຼານຖ່າຍໃຫ້ວ່າຊັ້ນ. ຄູອໍກະຈັດຕາມຄຳຂໍເນາະ ເຖິງຊິບໍ່ງາມກະຂໍໂທດຂໍອະໄພນຳ ຜິດພາດປະການໃດກະຂໍໂທດຂໍອະໄພນຳເນາະ. ບາງຄລິບບາງຊັອດຄູອໍກະຣີວິວແດ່ໜ້ອຍໜຶ່ງ ເພາະວ່າມັນຍາວ ຖ້າວ່າບໍ່ຣີວິວນີ້ຍາວເນາະທຸກຄົນ. ນີ້ກະຫຼານໆເນາະ ຫຼານ ແລ້ວກະນ້ອງສະໃພ້ ແລ້ວກະເອື້ອຍໃພ້ ແລ້ວກະຍາດຝ່າຍຍິງຝ່າຍຊາຍເນາະ. ຄູອໍກະຢາກຖ່າຍນຳຢູ່ສຸດທ້າຍເພິ່ນ ແລ້ວກະມາບັງຕົ້ນກ້ວຍນີ້ຊະເນາະ ຕົ້ນກ້ວຍກະມາບັງພິທີອວຍພອນໃຫ້ເຈົ້າບ່າວເຈົ້າສາວຫັ້ນນະເນາະທຸກຄົນ. ນີ້ກະນ້ອງຊາຍ ນ້ອງຊາຍຜູ້ທີສອງຂອງຄູອໍ ອັນນີ້ກະເປັນນ້ອງໃພ້ເນາະ ອັນນີ້ກະຫຼານ ອັນນີ້ກະນ້ອງໃພ້ເນາະ ລູກຂອງນ້າສາວ ແລ້ວກະລູກລຸງ ລູກປ້າ ແລ້ວກະນ້ອງຊາຍ ນ້ອງຊາຍແທ້ໆຂອງຄູອໍເນາະ ຄົນໜຶ່ງທີ່ມາແລ້ວ ແລ້ວກະນ້ອງຊາຍອີກສອງຄົນ ນ້ອງຊາຍອີກສອງຄົນກະບໍ່ມາ ແລ້ວກະນ້ອງສາວກະບໍ່ມາ ມີແຕ່ຫຼານມານຳ. ນີ້ກະນ້າສາວ ມາຖ່າຍຮູບຮ່ວມ ນີ້ມີແຕ່ຍາດພີ່ນ້ອງກັນທັງນັ້ນເນາະ ຍາດພີ່ນ້ອງ ລູກພີ່ລູກນ້ອງ ແລ້ວກະເປັນອ້າຍເອື້ອຍນ້ອງກັນແທ້ໆເນາະ. ນີ້ກະນ້ອງຊາຍເນາະ ນຸ່ງຊຸດ ນີ້ກະລຸງປ້າແມ່ ເຈົ້າສາວ ເຈົ້າສາວກໍຈະໄດ້ໃຫ້ກຽດເຈົ້າບ່າວເນາະ ຮອດພິທີ ແລ້ວກໍຂໍສຽງຕົບມືຊົມເຊີຍເຈົ້າບ່າວເຈົ້າສາວເດີພີ່ນ້ອງ ຍາມຮອດໂມງເຈົ້າບ່າວເຈົ້າສາວເນາະ ຟ້ອນລຳວົງ ເຈົ້າບ່າວເຈົ້າສາວກໍຟ້ອນລຳວົງ. ເວລາເຈົ້າບ່າວເຈົ້າສາວຟ້ອນລຳວົງເນາະ ສະໄໝແຕ່ກີ້ ເຂົາເຈົ້າຍັງແບບ ເຈົ້າບ່າວເຈົ້າສາວຟ້ອນ ແລ້ວກະມີແຂກ ແລະ ຍາດຕິພີ່ນ້ອງມາຟ້ອນນຳຫັ້ນນະ. ແຕ່ວ່າສະໄໝນີ້ເຂົາໃຫ້ແຕ່ລອບທຳອິດ ແມ່ນລອບເປີດສາກ ແມ່ນເຈົ້າບ່າວເຈົ້າສາວຟ້ອນນຳກັນກ່ອນເນາະ ສອງຄົນ. ອັນນີ້ກະເປັນພິທີ ແລ້ວກະເປັນຮີດຄອງປະເພນີທີ່ລາວເຮົາຮັກສາໄວ້ເນາະ. ອັນນີ້ກະມາເລົ່າໃຫ້ສູ່ຟັງເນາະ. ຖ້າວ່າພີ່ນ້ອງທາງຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງຊາວໄທ ຫຼືວ່າຢູ່ຕ່າງປະເທດເນາະ ມາແຕ່ງງານຢູ່ຝັ່ງລາວ ກໍຈະໄດ້ຮຽນຮູ້ເນາະ ຈະໄດ້ເບິ່ງວ່າການແຕ່ງງານຢູ່ຝັ່ງລາວເປັນແນວໃດ ເຂົາຈັດແນວໃດ ຈັດນ້ອຍ ຈັດໃຫຍ່ເນາະ ງານໃຫຍ່ງານນ້ອຍ ເຂົາຈັດແນວໃດເນາະ. ຖ້າວ່າງານນ້ອຍກະເຫຼົ່າພີ່ເຫຼົ່ານ້ອງເນາະ ເຫຼົ່າແບບຍາດຕິພີ່ນ້ອງຫັ້ນນະເນາະ ຄົນລາວເຮົາຈະເອີ້ນວ່າເຫຼົ່າພີ່ເຫຼົ່ານ້ອງ ຍາດຕິພີ່ນ້ອງ. ແລ້ວກະເຮັດບັດເຊີນໝູ່ເພື່ອນທາງຝ່າຍຍິງຝ່າຍຊາຍໜ້ອຍໜຶ່ງ ແລ້ວກະທາງພໍ່ແມ່ເນາະ ບາງເທື່ອກະບໍ່ເຮັດບັດເຊີນ ກະມີແຕ່ໄປເລົ່າ ໄປເຊີນດ້ວຍຕົນເອງຫັ້ນນະ ເຂົາເຈົ້າກະມາຊ່ວຍວຽກຊ່ວຍງານເນາະ ແຕ່ງກິນ ບາງງານກະຈ້າງເນາະ ຄົນມາແຕ່ງກິນໂດຍສະເພາະ. ແຕ່ສ່ວນຫຼາຍຢູ່ຝັ່ງລາວເຮົາຈະຊ່ວຍກັນເນາະ ເປັນຍາດຕິພີ່ນ້ອງ ຊ່ວຍກັນແຕ່ງກິນ. ທຸກຄົນເຫັນບໍ່ ແປກໃຈບໍ່ ຢູ່ຝັ່ງລາວເນາະ ເພິ່ນມັດແຂນ ເພິ່ນຕ້ອງໃສ່ເງິນແບບນີ້ໄດ໋ເນາະທຸກຄົນ. ເພິ່ນໃສ່ເງິນ ແລ້ວກະຊອງບັດເຊີນ ອັນນີ້ກະແຂກຄົນເຂົາກະມາໃສ່ ມາງານ ຈະເປັນໝູ່ເຈົ້າບ່າວ ໝູ່ເຈົ້າສາວ ຫຼືວ່າໝູ່ ໜ້າຈະເປັນໝູ່ຂອງລູກເຈົ້າສາວ ຫຼືວ່າແຂກຄົນທາງບ້ານເພິ່ນມາເນາະ. ຄູອໍກະບໍ່ຮູ້ ບາງຄົນຄູອໍກະບໍ່ຮູ້ ເພາະວ່າເປັນແຂກທາງຝ່າຍຍິງ ເພາະວ່າຝ່າຍຍິງຈະຢູ່ບ້ານອີກບ້ານໜຶ່ງ ເມືອງໜຶ່ງ ຫຼືວ່າອຳເພີໜຶ່ງອີກຕ່າງຫາກເນາະ. ແລ້ວກະເປັນຄັ້ງທີສອງທີ່ຄູອໍຜ່ານມາບ້ານນີ້. ຄັ້ງທີໜຶ່ງຄູອໍໄປງານແຕ່ງຂອງເພື່ອນ ແລ້ວກະຄັ້ງນີ້ເປັນຄັ້ງແລກເລີຍທີ່ແບບເຂົ້າມາຊ່ວຍວຽກ ແລ້ວກະມາງານແຕ່ງຂອງອ້າຍ ໄດ້ມານອນເນາະ ມານອນເຮືອນເອື້ອຍໃພ້ ຫຼືວ່າເຮືອນເຈົ້າສາວນັ້ນເອງເນາະ. ຖ້າບໍ່ນອນ ເຮືອນເຈົ້າສາວກໍໄປນອນຢູ່ບ້ານພັກກໍໄດ້ ຫຼືວ່າຢູ່ເຮືອນພັກ ຢູ່ໂຮງແຮມກໍໄດ້ເນາະ. ແຕ່ສ່ວນຫຼາຍເຮົາຈະໄປນອນຢູ່ເຮືອນພີ່ນ້ອງ ຢູ່ເຮືອນທາງຝ່າຍເຈົ້າສາວຫັ້ນ. ຫຼັງຈາກທີ່ວ່າເຈົ້າບ່າວເຈົ້າສາວຟ້ອນລຳວົງແລ້ວ ກະຟ້ອນແບບເພງສາກົນຫັ້ນນະເນາະ. ເຈົ້າບ່າວເຈົ້າສາວຟ້ອນສອງຮອບ ແລ້ວກະວັນນີ້ກະຈັດໃຫ້ທາງຝ່າຍຍິງ ຝ່າຍຊາຍກ່ອນເນາະ, ຈັດໃຫ້ທາງຝ່າຍຊາຍກ່ອນ ແລ້ວກະຈຶ່ງຈັດຮອບໃຫ້ທາງຝ່າຍຍິງເນາະ. ນີ້ເປັນທາງຝ່າຍຍິງເນາະ, ທາງຝ່າຍຊາຍກະຟ້ອນແລ້ວເນາະ. ຝ່າຍຊາຍກະຄືທາງຄູອໍເນາະ ໄດ້ຟ້ອນ ແລ້ວກະຫຼັງຈາກນັ້ນກະຈັດຮອບທາງຝ່າຍຍິງ ຄອບຄົວ ພໍ່ແມ່ທາງຝ່າຍຍິງ ແລ້ວກະຍາຕິພີ່ນ້ອງທາງຝ່າຍຍິງ. ກະຫຼັງຈາກນັ້ນແລ້ວ ທາງຝ່າຍຍິງຝ່າຍຊາຍຟ້ອນແລ້ວເນາະ ແລ້ວກະຈັດຮອບຕາມລຳດັບແຂກຄົນທີ່ມາງານເນາະ, ນາຍບ້ານ ຫຼືວ່າການຈັດຕັ້ງບ້ານ ຫຼືວ່າສະຫະພັນເນາະ. ໃນມື້ນີ້ຫັ້ນນະທຸກຄົນ ຢູ່ບ້ານ ຫຼືວ່າຢູ່ເມືອງຕົ້ນເຜິ້ງນີ້ມີຫຼາຍງານເນາະ, ແຂກຄົນກະຍັງ ຕອນຄູອໍຖ່າຍ ແຂກຄົນຍັງບໍ່ມາງານຫຼາຍເທື່ອເນາະ. ຄືເຂົາຈະໄປງານນີ້ ແລ້ວກະຫຼັງຈາກນັ້ນເຂົາກໍໄປຕໍ່ຫັ້ນນະ, ເຂົາຈະໄປແຕ່ລະງານແບບມາໄປສົ່ງບັດ, ບາງຄົນມີບັດ ມື້ໜຶ່ງນີ້ເຂົາມີເປັນສອງສາມບັດເນາະ. ຄືຄູອໍກໍຄືກັນ ບາງມື້ຊ່ວງເທດສະການງານດອງ ຫຼືງານຂຶ້ນເຮືອນໃໝ່ຫັ້ນນະທຸກຄົນ ຄືແບບມື້ໜຶ່ງນີ້ໄດ້ສອງສາມບັດເນາະ. ຄືເງິນເດືອນ ເງິນທີ່ຫາໄດ້ນີ້ ໂອ້ໂຫ ບາງບັດກະສົ່ງ ບາງບັດກະບໍ່ໄດ້ສົ່ງຫັ້ນນະ. ບໍ່ທັນກະບໍ່ທັນສົ່ງເນາະ ຖ້າວ່າບໍ່ແມ່ນພີ່ນ້ອງທີ່ແບບແທ້ໆເນາະ. ແຕ່ອັນນີ້ເປັນພີ່ນ້ອງແທ້ໆ ຄູອໍກະບໍ່ໄດ້ບັດເນາະ. ຖ້າວ່າເປັນພີ່ນ້ອງແທ້ໆນີ້ ເຮົາກະບໍ່ໄດ້ບັດ, ມີແຕ່ມາຊ່ວຍວຽກເນາະ ເຂົາເຈົ້າເລົ່າ ແລ້ວກະເຮົາກະໄປມັດແຂນຊ່ວຍວຽກຊື່ໆເນາະ ບໍ່ໄດ້ໃສ່ບັດ ບໍ່ມີບັດເຊີນເນາະ. ຖ້າວ່າມີບັດເຊີນ ເຮົາຕ້ອງໃສ່ເງິນຢູ່ໃນບັດເຊີນເຂົ້າງານ, ແຕ່ເຮົາກໍມາຊ່ວຍວຽກໄດ້ຫັ້ນເນາະ. ແຂກຄົນກໍມາເຂົ້າງານ ເລີ່ມທະຍອຍເຂົ້າ. ຄືບອກໄດ້ເລີຍວ່າຢູ່ບ້ານນີ້ເຂົາມາງານແບບຊ້າໜ້ອຍໜຶ່ງເນາະ, ແບບມັນມີງານຫຼາຍງານຫັ້ນນະ ເຂົາກໍເລີຍມາຊ້າ. ສຸດທ້າຍເນາະ ແບບຄູອໍມາຖ່າຍ ແຂກຄົນນະເຕັມງານເລີຍທຸກຄົນເນາະ. ຕອນຄູອໍຖ່າຍແບບນີ້ຍັງບໍ່ຫຼາຍປານໃດ ເພາະວ່າມັນມີຫຼາຍງານຫັ້ນນະ. ອັນນີ້ຈະເປັນງານດອງຂອງໄທລື້ເນາະ, ເອື້ອຍໃພ້ຄູອໍເປັນຄົນລື້ ລະໃສ່ຊຸດລາວ ລະຈຶ່ງມາໃສ່ຊຸດກຶມຸເນາະ. ອັນນີ້ເປັນຊຸດກຶມຸ ເພາະວ່າທາງຝ່າຍຊາຍເປັນຊົນເຜົ່າກຶມຸເນາະ, ຊົນເຜົ່າຄູອໍຄືຊົນເຜົ່າກຶມຸ. ແລ້ວກະພໍ່ຂອງເຈົ້າສາວເຈົ້າບ່າວກໍມາຮ້ອງເພງ, ອັນນີ້ຄືແມ່ເຈົ້າບ່າວເນາະ. ກໍແລ້ວແຕ່ເນາະ ບໍ່ໄດ້ຈຳກັດວ່າຜູ້ໃດຕ້ອງມາຮ້ອງເພງເນາະ, ແມ່ເຈົ້າບ່າວເຈົ້າສາວຕ້ອງມາຮ້ອງເພງ ກໍບໍ່ໄດ້ຈຳກັດເນາະ, ແລ້ວແຕ່ແຂກຄົນຈະມາຮ້ອງເນາະ. ອັນນີ້ກະນ້າບ່າວມາຕີກອງວ່າຊັ້ນ. ອັນນີ້ກະ ແລ້ວກະຟ້ອນເນາະ ຈັດລຳວົງໃຫ້ສະຫະພັນແມ່ຍິງ ແລ້ວກະມີ ຖ້າວ່າຈັດລຳວົງໃຫ້ສະຫະພັນແມ່ຍິງ ຫຼືວ່ານາຍບ້ານຫັ້ນນະ ແຂກຄົນສາມາດເຂົ້າມາຮ່ວມຟ້ອນໄດ້ເນາະ. ອັນນີ້ກໍເປັນສິ່ງທີ່ເຮົາຄວນຮູ້ ຄືແບບ ຖ້າວ່າເຈົ້າບ່າວເຈົ້າສາວເຂົາຟ້ອນຮອບທີໜຶ່ງ ເປີດທຳອິດ ຮອບທຳອິດ ຈະບໍ່ໃຫ້ຄົນອື່ນ ຫຼືວ່າຍາຕິພີ່ນ້ອງ ຫຼືວ່າແຂກທີ່ມາງານໄປຟ້ອນນຳເທື່ອເນາະ, ໃຫ້ເຂົາເຈົ້າຟ້ອນນຳກັນສອງຄົນກ່ອນ ແລ້ວກະຖ້າວ່າເຂົາຟ້ອນສອງຮອບແລ້ວກະ ຫຼັງຈາກນັ້ນກະຈັດຮອບຝ່າຍຍິງຝ່າຍຊາຍຟ້ອນ ແລ້ວກະແຂກຄົນທີ່ເຂົ້າຮ່ວມງານກະສາມາດຟ້ອນລວມກັນໄດ້ຫັ້ນນະເນາະ. ຜູ້ໃດຢາກຟ້ອນກະເຂົ້າໄປຟ້ອນ ກະຈັດຮອບ ແລ້ວກະຟ້ອນນຳກັນເນາະ. ກັບບ້ານ ຝາກທຸກຄົນເນາະ ກົດຕິດຕາມ ກົດກະດິ່ງ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ເບິ່ງນ້ອງຊາຍ ນ້ອງລູກລຸງ ຝາກກົດໄລກົດແຊ ຄອມເມັນເບິ່ງຢູ່ໃສ ຈັງຫວັດໃດເນາະ, ຄອມເມັນບອກອໍແດ່ ຄູອໍອ່ານຄອມເມັນ ຖ້າວ່າອ່ານບໍ່ໝົດເນາະ ກໍຕ້ອງຂໍໂທດຂໍອະໄພ. ສາມາດຕຳໜິຕິຊົມຄູອໍໄດ້ເນາະທຸກຄົນ. ນ້າບ່າວເນາະ ນ້າບ່າວເພິ່ນກໍມີລູກສາວສອງຄົນ ຍັງໂສດຢູ່ເນາະ. ລູກສາວເພິ່ນນະງາມໆເດ້ທຸກຄົນ ບໍ່ໄດ້ແມ່ນຍ້ອງ ບໍ່ໄດ້ຍ້ອງຫຼານຕົວເອງເນາະ. ຖ້າວ່າເຫັນຕົວຈິງນີ້ຄືແບບ ໂອ້ໂຫ ແຕ່ວ່າຍັງໂສດຢູ່ເນາະ. ຄົນໜຶ່ງເຮັດວຽກຢູ່ຝັ່ງໄທ ຄົນໜຶ່ງຍັງຢູ່ຝັ່ງລາວ ຮຽນຫາກໍຈົບເນາະ ຈະໄປຮຽນຕໍ່ວ່າຊັ້ນທຸກຄົນ. ສຳລັບຄລິບນີ້ຄູອໍກະມີປະມານນີ້ ໃຫ້ທຸກຄົນໄດ້ຊົມເມືອງຕົ້ນເຜິ້ງ. ພົບກັນຄລິບໜ້າ ສຳລັບຄລິບນີ້ ບາຍບາຍ.